50 ປັບ 60 ພໍເນາະ. ຫາຍຫ່ວງ ເຂົາຈຳມິດເລີຍ. ໜ້ອຍໜຶ່ງ ຊິມາເບິ່ງນຳກັນວ່າເຮົາຊິຕິດສະໂຄບແຄມໃສ່ກັບຊຸດທີ່ເຮົາຣີວິວຈາກຄລິບແລ້ວເນາະ ເກັບສຽງເກັບເຕັກ ທັງຄາບອນ ແລ້ວກະແລັກທີ່ເປັນ 12 ແຫວນຂອງແທັກຕິຄໍເນາະ. ແລ້ວກະໃສ່ແຕ່ງຂອງທ້າຍແຕ່ງ ກ້ອງຈະເປັນກ້ອງເວດຮັນເຕີ ຈະໃສ່ຂາເສີມໂຕນີ້ມາ ມັນຈະງາມຂຶ້ນຕື່ມເນາະ. ມາເບິ່ງຜົນງານນຳກັນ. ເຮົາຕັ້ງເປົ້າລຽບຮ້ອຍເນາະ ໄລຍະ 30 ແມັດ. ໂຕນີ້ເຮົາຕັ້ງກ້ອງລຽບຮ້ອຍເນາະ ຕັ້ງກ້ອງລຽບຮ້ອຍ ແລ້ວກະລອງຍິງໃສ່ກ້ອງ ໂຕນີ້ຈະເປັນຂອງເວດຮັນເຕີເນາະ ໃສ່ກັບລູກມອນເຕີ. ລອງຍິງກຸ່ມເບິ່ງນຳກັນເນາະ ມາລອງນຳກັນນັດທີໜຶ່ງເນາະ ນັດທີໜຶ່ງ. ທີສອງ ສາມ ສີ່ ນັດທີຫ້າ. ເຮົາຕັ້ງກ້ອງຢາກຕົກຕ່ຳໜ້ອຍໜຶ່ງເນາະ ໂຕນີ້ ຕັ້ງກ້ອງຢາກຕົກຕ່ຳໜ້ອຍໜຶ່ງ ເພາະວ່າແນວເຂົາກາງເປົ້າ ແຕ່ມັນຫຼຸດລົງກາງເປົ້າເນາະ. ນີ້ມືສັ່ນ ເຮົາປັບຂຶ້ນ ກຸ່ມກໍປະມານນີ້ເນາະ. ນີ້ ເຮົາແນໃສ່ຕົວສີແດງນີ້ເນາະ ແຕ່ມັນຫຼຸດລົງ ຕົວເທິງຫຼອນຂຶ້ນຕົວໜຶ່ງເນາະ. ເຮົາຊິມາລອງປັບເອົາລູກກະສຸນຂຶ້ນນຳກັນເນາະ. ວິທີປັບກ້ອງກໍດຶງອອກມາເນາະ. ເຮົາຊິລອງດຶງຂຶ້ນສອງຂີດລອງເບິ່ງເນາະ. ປັບຂຶ້ນສອງຂີດລອງເບິ່ງ. ມາເບິ່ງຍິງນຳກັນ ມາເບິ່ງກຸ່ມນຳກັນຕໍ່ເນາະ. ລອງແນຕົວເປົ້າເທິງນີ້ເນາະ ລຽບຮ້ອຍ ແລ້ວກໍ ເປົ້າປັກ 10 ເລີຍເນາະ ຕົວນີ້. ເຮົາຊິມາລອງຍິງຂີດກາງໆຝັ່ງນີ້ລອງເບິ່ງເນາະ ຂີດກາງໆຕົວນີ້ລອງເບິ່ງ. ຍິງອີກຈະຫ້າລູກເນາະ ຍິງອີກຫ້າລູກ. ຂີດກາງໆຕົວນີ້ເນາະ. ບໍ່ແມ່ນຢາກອອກຊ້າຍໜ້ອຍໜຶ່ງບໍ່ເນາະ ອອກຂວາເນາະ. ແມ່ນລະ ຢາກອອກຂວາໜ້ອຍໜຶ່ງເນາະ. ຄັນສົມມຸດລູກອອກຂວາ ເຮົາກໍຈະປັບກ້ອງໄປຫາລູກເນາະ. ລູກອອກຂວາ ເຮົາຈະໝູນກັບລູກສອນເນາະ. ລອງສອງບາດພໍລະ ສອງບາດແລ້ວເນາະ. ກຸ່ມຍິງນົກຄວກນີ້ສະບາຍເນາະ ສ່ຳນີ້ເນາະ. ລອງຕົວລຸ່ມນີ້ເນາະ. ເປີດ ບັກ 10 ເລີຍຕົວນີ້. ປັບໃສ່ບັກ 10 ເລີຍເນາະ. ນີ້ ລຽບຮ້ອຍເນາະ ແຈ້ງໃສ່ກັນເດີ. ມື້ໜ້າເຮົາຊິມາລອງເຮັດຄລິບຕັ້ງກ້ອງໃຫ້ລູກຄ້າເບິ່ງເນາະ. ກຸ່ມກໍປະມານນີ້ເນາະ ກຸ່ມ. ລອງຍິງກະດາດໃຫ້ອີກເບິ່ງ ນັດທີໜຶ່ງ. ມາເບິ່ງກຸ່ມນຳກັນເນາະ ໂຕນີ້ ໄລຍະເຮົາຍິງເນາະ. ໂຕນີ້ແມ່ນໂຕເຮົາຕັ້ງກ້ອງໂຕທຳອິດເນາະ ໂຕເຮົາຕັ້ງກ້ອງໂຕທຳອິດ. ໂຕນີ້ແມ່ນກຸ່ມເນາະ ກຸ່ມແລກໆເຮົາແນໂຕໃສ່ໂຕສີແດງເນາະ ໂຕສີແດງ ແລ້ວລູກຈະຕົກຕ່ຳເນາະ ລູກຕົກຕ່ຳ ລູກຕົກຕ່ຳແລ້ວເຮົາປັບຂຶ້ນເນາະ ປັບຂຶ້ນແລ້ວເຮົາມາແນນີ້ ເຮົາມາຍິງໂຕນີ້ເນາະ ມາຍິງໂຕນີ້ແລ້ວມັນຈະອອກຂວາໜ້ອຍໜຶ່ງເນາະ ອອກຂວາໜ້ອຍໜຶ່ງ ແລ້ວເຮົາປັບໃສ່ຂວາເນາະ ເຮົາເລັງເສັ້ນນີ້ ຄືວ່າລິບເຂົ້າຮູເກົ່າສາມລູກເນາະ ສ່ຳນີ້ກຸ່ມນີ້ຄືວ່າໃຊ້ໄດ້ເນາະ ໃຊ້ໄດ້. ມີແຕ່ເຮົາຊິເຮັດອີກຄລິບໜຶ່ງເນາະ ປັບກ້ອງດີໆແລ້ວຍິງໃຫ້ເບິ່ງເນາະ ເພາະວ່າໂຕນີ້ເຮົາແນເຂົ້ານີ້ມັນຕົກຕ່ຳເນາະ ຕົກຕ່ຳເຮົາປັບຂຶ້ນ ປັບຂຶ້ນແລ້ວມັນຍັງອອກຂວາເນາະ ຍັງອອກທາງຂວານີ້ ເຮົາແນໂຕນີ້ ແນໂຕນີ້ມັນຖືກໂຕນີ້ເນາະ ປັບມາໃສ່ນີ້ ຖືວ່າລຽບຮ້ອຍເນາະ. ກຸ່ມກໍປະມານນີ້ເນາະ. ສຳລັບລູກຄ້າຜູ້ໃດສົນໃຈກໍທັກເບີເຮົາໄດ້ເນາະ ເຄື່ອງ.